ສະບາຍດີພີ່ນ້ອງທີ່ຮັກ, ມື້ນີ້ເຮົາກໍມາກ້າວເຂົ້າສູ່ວັນເສົາ ທີ່ເປັນວັນທີ່ງຽບສະຫງັດ ເພາະພະຄຣິດຖືກຝັງໄວ້ຢູ່ໃນອຸໂມງ. ແຕ່ຄວາມຫວັງຂອງເຮົາບໍ່ໄດ້ສິ້ນສຸດໃນການຝັງຂອງອົງພະເຢຊູຄຣິດ, ແຕ່ເປັນການຟື້ນຄືນພະຊົນຂອງພະອົງ ທີ່ຈະນຳແຜນການການຊ່ວຍກູ້ຂອງພະບິດາໄດ້ຮັບການຕື່ມເຕັມ. ມື້ນີ້ເຮົາຈະສຶກສາພະຄຳນຳກັນຢູ່ມັດທາຍບົດທີ 27 ແລະ ບົດທີ 28. ເຮົາອາດຈະບໍ່ໄດ້ອ່ານໄປທຸກຂໍ້, ແຕ່ຢາກໃຫ້ພີ່ນ້ອງຕິດຕາມນຳກັນໄປກັບຂ້າພະເຈົ້າ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າຂ້າ, ຂໍພະອົງໂຜດເປີດຕາຝ່າຍຈິດວິນຍານຂອງພວກລູກ, ມອບຄວາມເຊື່ອໃນຖ້ອຍຄຳທີ່ພວກເຮົາຈະໄດ້ຍິນ, ມອບຄວາມວາງໃຈໃຫ້ກັບພວກເຮົາ ເພື່ອເຮົາຈະໄດ້ໃຊ້ຊີວິດໃນທາງຄວາມຫວັງທີ່ພະຄຣິດຊົງປະທານ. ໃນຊີວິດໃໝ່ທີ່ພະອົງຊົງປະທານໃຫ້, ຂໍພວກເຮົາແນ່ນອນໃຈໃນການຟື້ນຄືນພະຊົນຂອງອົງພະເຢຊູຄຣິດ ແລະ ນຳໃຊ້ຊີວິດຂອງເຮົາຕາມພະປະສົງຂອງພະອົງໄປໃນແຕ່ລະວັນດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພວກເຮົາກໍຮູ້ຈັກກັນດີວ່າການຟື້ນຄືນພະຊົນຂອງອົງພະເຢຊູຄຣິດຄືຮາກຖານຂອງຄວາມເຊື່ອຂອງພວກເຮົາ. ຖ້າບໍ່ມີການຟື້ນຄືນພະຊົນຂອງອົງພະເຢຊູຄຣິດ, ໄມ້ກາງແຂນທີ່ເບິ່ງຄືວ່າຄືໄຊຊະນະກາຍເປັນການພ່າຍແພ້. ແຕ່ຍ້ອນການຟື້ນຄືນພະຊົນຂອງອົງພະເຢຊູຄຣິດ, ພວກເຮົາຈຶ່ງຮູ້ໄດ້ເລີຍວ່າພະເຢຊູຄຣິດມີຊີວິດຢູ່, ພະອົງຍັງຊົງພະຊົນຢູ່ ແລະ ຄວາມບາບກໍພ່າຍແພ້. ຄວາມຫວັງກໍກາຍເປັນຄວາມຈິງ. ໃນມັດທາຍບົດທີ 27 ເຮົາຈະອ່ານຕິດຕາມໄປນຳກັນຕັ້ງແຕ່ຂໍ້ທີ 62 ຫາຂໍ້ທີ 66. ເຮົາເຫັນໄດ້ເລີຍວ່າອຸໂມງເນາະ ຖືກປິດໄວ້ ເປັນອຸໂມງທີ່ມີຍາມເຝົ້າ ແລະ ທຸກຢ່າງເບິ່ງຄືວ່າກຳລັງຈົບແລ້ວ. ແຕ່ຢູ່ໃນມັດທາຍບົດທີ 28 ທຸກຢ່າງໄດ້ປ່ຽນໄປ ເພາະອຸໂມງໄດ້ວ່າງເປົ່າ ແລະ ພະເຢຊູຄຣິດຊົງເປັນຄືນມາຈາກຕາຍ ແລະ ພະອົງຊົງພະຊົນຢູ່. ມື້ນີ້ສາມຄວາມຈິງທີ່ເຮົາຈະໄດ້ຮຽນນຳກັນກໍຄື ອຸໂມງເນາະ ທີ່ຖືກປິດ. ເຮົາເຫັນໄດ້ຢູ່ຂໍ້ທີ 62 ບົດທີ 27. ວັນຕໍ່ມາເປັນວັນສະບາໂຕ, ພວກຫົວໜ້າປະໂລຫິດກັບພວກຟາຣິຊາຍໄດ້ໄປພົບກັບປີລາດ ແລະ ເວົ້າວ່າ, ທ່ານເອີຍ, ພວກຂ້າພະເຈົ້າຈື່ໄດ້ວ່າ ເມື່ອຄົນຫຼອກລວງຜູ້ນັ້ນຍັງມີຊີວິດຢູ່ ໄດ້ເວົ້າວ່າ ຫຼັງຈາກວັນຖ້ວນສາມ ເຮົາຈະເປັນຄືນມາຈາກຕາຍ ຫຼື ເປັນຄືນມາສູ່ຊີວິດ. ດ້ວຍເຫດນັ້ນ, ຂໍໃຫ້ທ່ານຈົ່ງອອກຄຳສັ່ງໃຫ້ວາງມາດຕະການເຝົ້າຍາມອຸໂມງຢ່າງເຂັ້ມງວດ ຈົນເຖິງວັນທີສາມ, ຢ້ານວ່າພວກສາວົກຂອງລາວຈະມາລັກເອົາສົບນັ້ນໄປ ແລະ ມາບອກປະຊາຊົນວ່າລາວເປັນຄືນມາຈາກຕາຍ. ການຫຼອກລວງຄັ້ງສຸດທ້າຍນີ້ຈະຮ້າຍແຮງຍິ່ງກວ່າຄັ້ງທຳອິດ. ເນາະ, ບັນດາພວກປະໂລຫິດ ແລະ ຟາຣິຊາຍກໍຈື່ໄດ້ວ່າພະເຢຊູຄຣິດເຄີຍເວົ້າວ່າພະອົງຈະເປັນຄືນມາຈາກຕາຍໃນວັນຖ້ວນສາມ. ເພິ່ນກໍເລີຍໄດ້ມີການວາງແຜນເນາະ ເພື່ອຈະກັກຂັງພະເຢຊູຄຣິດໄວ້ຢູ່ໃນອຸໂມງ ໂດຍການເອົາຍາມມາເຝົ້າເນາະ ເພື່ອປ້ອງກັນບໍ່ໃຫ້ພວກສາວົກມາລັກເອົາສົບຂອງພະເຢຊູຄຣິດໄປ. ເຮົາເຫັນປະຕູອຸໂມງນັ້ນກໍຖືກປິດດ້ວຍກ້ອນຫີນທີ່ແໜ້ນໜາ, ມີຍາມເຝົ້າເບິ່ງຕະຫຼອດ 24 ຊົ່ວໂມງ. ຖ້າເຮົາເວົ້າໃນຄວາມຄິດຂອງເຮົາແລ້ວ, ມັນເປັນໄປບໍ່ໄດ້ເນາະ ທີ່ເຮົາຈະອອກມາ, ເພາະວ່າອຸໂມງນັ້ນຖືກປິດດ້ວຍກ້ອນຫີນທີ່ໜັກ. ແລະ ຄວາມຈິງທີ່ເຮົາໄດ້ຮູ້ເລີຍວ່າບໍ່ມີສິ່ງໃດທີ່ຖືກປິດ ແລະ ຢຸດບໍ່ໃຫ້ພະເຈົ້າອອກມາໄດ້. ບໍ່ມີຍາມຜູ້ໃດທີ່ສາມາດກັກຂັງລິດເດດອຳນາດຂອງພະເຈົ້າໄດ້ທີ່ຢູ່ໃນອຸໂມງນັ້ນ. ສິ່ງທີ່ພວກເຮົາເວົ້າເຖິງນີ້ ມັນກໍກາຍເປັນເລື່ອງພິສູດເຖິງເຫດການອັດສະຈັນທີ່ເກີດຂຶ້ນ, ເພາະວ່າເມື່ອອຸໂມງນັ້ນໄດ້ຖືກປ່ອຍໄວ້ຢ່າງວ່າງເປົ່າ, ບໍ່ມີຜູ້ໃດທີ່ສາມາດເວົ້າໄດ້ເລີຍວ່າມັນເປັນໄປໄດ້ທີ່ຈະມີຄົນເນາະ ມາລັກເອົາພະເຢຊູຄຣິດອອກຈາກຫຼຸມຝັງສົບ ຫຼື ອຸໂມງນັ້ນ. ເພາະວ່າຫຍັງ? ພະອົງເນາະ ໄດ້ຖືກຝັງຢູ່ໃນອຸໂມງທີ່ມີຄົນຍາມ, ທີ່ມີທະຫານເຝົ້າຍາມຢູ່ຕະຫຼອດ ແລະ ບໍ່ມີຄວາມເປັນໄປໄດ້ເລີຍທີ່ສາວົກຊິເອົາແຮງມາແຕ່ໃສທີ່ຈະມາໄຂປະຕູອຸໂມງນັ້ນ ແລະ ກິ້ງກ້ອນຫີນອອກໄປ. ມັນເປັນໄປບໍ່ໄດ້. ສຳລັບພວກເຮົາ, ຜູ້ໃດ ທີ່ກຳລັງຕົກຢູ່ໃນສະຖານະການທີ່ກຳລັງຖືກປິດ, ຖືກກີດກັ້ນ, ຖືກຂັງ. ເຮົາຍັງຢູ່ໃນປະຕູທີ່ປິດ, ຢູ່ໃນສະຖານະການທີ່ຕົກຢູ່ໃນບັນຫາທີ່ເບິ່ງຄືວ່າບໍ່ມີທາງອອກ, ຢູ່ໃນຄຳອະທິຖານທີ່ຍັງບໍ່ໄດ້ຮັບຄຳຕອບ. ແຕ່ຕອນນີ້ ການຟື້ນຄືນພະຊົນຂອງພະເຢຊູຄຣິດກຳລັງບອກເຮົາວ່າ ພະອົງກຳລັງທຳງານຢູ່, ເຖິງແມ່ນວ່າເຮົາກຳລັງຄິດວ່າທຸກຢ່າງມັນສິ້ນສຸດແລ້ວ. ອັນທີສອງ, ພະຄຣິດຊົງຟື້ນຄືນພະຊົນມາສູ່ຊີວິດ. ເຮົາຈະອ່ານມັດທາຍບົດທີ 28 ຂໍ້ທີ 5 ຫາຂໍ້ທີ 6. ເທວະດາຕົນນັ້ນໄດ້ກ່າວແກ່ພວກແມ່ຍິງວ່າ, ຢ່າສູ່ຢ້ານເລີຍ. ເຮົາຮູ້ແລ້ວວ່າພວກເຈົ້າມາຊອກຫາພະເຢຊູເຈົ້າ, ຜູ້ທີ່ຖືກຄຶງໄວ້ທີ່ໄມ້ກາງແຂນ. ພະອົງບໍ່ຢູ່ທີ່ນີ້, ພະອົງເປັນຄືນມາຈາກຕາຍແລ້ວ, ຕາມທີ່ພະອົງໄດ້ກ່າວໄວ້. ຈົ່ງມາເບິ່ງບ່ອນທີ່ພວກເຂົາວາງພະອົງໄວ້. ເນາະ ແລ້ວມັນກໍເປັນໄປແທ້, ຫຼັງຈາກວັນຖ້ວນສາມກໍຈະມີຄົນມາຈອບເບິ່ງເນາະ, ກໍແມ່ນພວກແມ່ຍິງເນາະ ທີ່ວ່າມາເບິ່ງພະເຢຊູຄຣິດ ແລະ ເພື່ອຊອກຫາວ່າພະຄຣິດນັ້ນຢູ່ໃສ. ເຊິ່ງພວກເຂົາບໍ່ຄາດຄິດວ່າມັນເປັນການຕາຍເນາະ ທີ່ພວກເຂົາຈະໄດ້ເຫັນຊີວິດຂອງພະເຢຊູຄຣິດຟື້ນຄືນມາຈາກຄວາມຕາຍ. ແຕ່ສິ່ງທີ່ອັດສະຈັນກໍຄືທູດສະຫວັນເນາະ ໄດ້ມາກ່າວແກ່ບັນດາແມ່ຍິງນັ້ນ ແລະ ບອກວ່າ ຢ່າສູ່ຢ້ານເນາະ, ເຮົາຮູ້ວ່າເຈົ້າຫັ້ນມາຊອກຫາພະຄຣິດຜູ້ທີ່ຖືກຄຶງທີ່ໄມ້ກາງແຂນ. ແລະ ເທວະດາກໍໄດ້ບອກເຂົາເຈົ້າວ່າ ພະອົງບໍ່ຢູ່ທີ່ນີ້, ພະອົງເປັນຄືນມາຈາກຕາຍ. ອັນນີ້ຄືຈຸດປ່ຽນສຳຄັນຂອງປະຫວັດສາດ. ການຟື້ນຄືນພະຊົນຂອງພະເຢຊູຄຣິດບໍ່ເປັນພຽງແຕ່ສັນຍະລັກ, ແຕ່ມັນເປັນເຫດການຈິງທີ່ເກີດຂຶ້ນ. ກ້ອນຫີນໄດ້ຖືກເຄື່ອນຍ້າຍເນາະ ຈາກອຸໂມງນັ້ນເນາະ, ຄົນເຝົ້າອຸໂມງນັ້ນທີ່ຍຶດໜ່ຽວກ້ອນຫີນໄວ້ເພື່ອປິດຝາອຸໂມງ, ກ້ອນຫີນນັ້ນກໍຖືກກິ້ງອອກໄປ ແລະ ອຸໂມງຂອງພະຄຣິດກໍວ່າງເປົ່າ ແລະ ພະເຢຊູຄຣິດເປັນຄືນມາຈາກຕາຍ. ພະອົງບໍ່ໄດ້ຢູ່ໃນອຸໂມງແລ້ວ ພີ່ນ້ອງ. ຮາເລລູຍາ! ນັ້ນໝາຍຄວາມວ່າຄວາມບາບຂອງເຮົາໄດ້ຖືກໄຖ່ແລ້ວດ້ວຍພະເຢຊູຄຣິດ. ຄວາມຕາຍຂອງເຮົາໄດ້ຮັບໄຊຊະນະແລ້ວດ້ວຍພະເຢຊູຄຣິດ ແລະ ພະເຢຊູຄຣິດພິສູດໃຫ້ເຮົາເຫັນວ່າພະອົງເປັນພະບຸດອົງດຽວຂອງພະເຈົ້າ ແລະ ຍ້ອນພະເຈົ້າຊົງດຳລົງຢູ່, ພວກເຮົາຈຶ່ງມີຄວາມຫວັງ. ແລະ ຂ້າພະເຈົ້າຂໍອະທິຖານວ່າພວກເຮົາທັງຫຼາຍຈະໃຫ້ຂ່າວເລື່ອງການຟື້ນຄືນພະຊົນຂອງພະເຢຊູຄຣິດທຳງານໃນຊີວິດຂອງພວກເຮົາໃນແຕ່ລະວັນ. ເມື່ອພວກເຮົາຢ້ານ, ເຮົາຈະແນ່ນອນໃຈວ່າພະຄຣິດຈະນຳສັນຕິສຸກ. ເມື່ອພວກເຮົາເຮັດບາບຢູ່, ພະຄຣິດຈະນຳການໃຫ້ອະໄພ. ເມື່ອພວກເຮົາຈະພົບຄວາມຕາຍ, ພະຄຣິດຈະໃຫ້ຊີວິດໃໝ່. ຍ້ອນພະຄຣິດຊົງດຳລົງຢູ່ ແລະ ພະອົງເປັນຄືນມາຈາກຕາຍ, ສະຖານະການທີ່ເຮົາຕົກຢູ່ທີ່ເບິ່ງຄືວ່າໝົດຫວັງ, ມັນມີຄວາມຫວັງໃນພະອົງ. ແລະ ອັນສຸດທ້າຍເປັນການສົ່ງອອກໄປເຮັດພັນທະກິດຂອງພະອົງ. ຢູ່ໃນມັດທາຍບົດທີ 28 ຂໍ້ທີ 16 ເຮົາກໍຮູ້ໄດ້ວ່າເປັນຕອນທີ່ພະເຢຊູຄຣິດໄດ້ພົບກັບບັນດາສາວົກ 11 ຄົນໃນໂນນພູໃນແຂວງຄາລີເລ, ບ່ອນທີ່ພະເຢຊູຄຣິດໄດ້ບອກພວກເຂົາວ່າ ພະອົງໄດ້ຫຍັບເຂົ້າມາໃກ້ ແລະ ກ່າວແກ່ພວກເພິ່ນວ່າ ອຳນາດທັງໝົດໃນສະຫວັນ ແລະ ແຜ່ນດິນໂລກໄດ້ມອບໃຫ້ແກ່ພະອົງແລ້ວ. ເຫດສະນັ້ນ, ພວກເຈົ້າຈົ່ງອອກໄປ ແລະ ເຮັດໃຫ້ຄົນທຸກຊາດເປັນລູກສິດ, ໃຫ້ພວກເຂົາຮັບບັບຕິສະມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ. ນີ້ຄືສິ່ງທີ່ພະຄຣິດໄດ້ຊົງກ່າວແກ່ບັນດາສາວົກ 11 ຄົນຂອງພະອົງ ໃຫ້ອອກໄປມີສ່ວນຮ່ວມໃນພັນທະກິດຂອງພະຄຣິດ. ພະອົງບໍ່ເປັນພຽງແຕ່ຟື້ນຄືນຈາກຄວາມຕາຍ, ແຕ່ພະອົງມອບໝາຍການສຳຄັນທີ່ຈະໃຫ້ບັນດາສາວົກທັງຫຼາຍໄດ້ເຂົ້າມາມີສ່ວນຮ່ວມໃນພັນທະກິດຂອງອົງພະຜູ້ເປັນເຈົ້າ. ການຟື້ນຄືນພະຊົນບໍ່ເປັນພຽງແຕ່ເລື່ອງທີ່ເຮົາຊື່ນຊົມຍິນດີ ແລະ ເຮົາສະເຫຼີມສະຫຼອງ, ແຕ່ເປັນເລື່ອງທີ່ເຮົາຄວນແບ່ງປັນໃຫ້ກັບຄົນອື່ນ. ພະຄຣິດເອີ້ນໃຫ້ພວກເຮົາຈົ່ງອອກໄປ. ພະຄຣິດເອີ້ນໃຫ້ພວກເຮົາຈົ່ງເຮັດໃຫ້ຄົນທຸກຊາດເປັນລູກສິດຂອງພະອົງ. ໝາຍຄວາມວ່າເປັນການສ້າງສາວົກໃຫ້ກັບຄົນທຸກຊາດ ແລະ ພະຄຣິດກຳລັງບອກພວກເຮົາ ໃນການທີ່ຈະສັ່ງສອນທຸກຄົນໃຫ້ຖືຮັກສາທຸກໆສິ່ງທີ່ພຣະຄຣິດໄດ້ສັ່ງສອນພວກເຮົາໄວ້ແລ້ວ. ແລະ ທີ່ສຳຄັນ, ພຣະອົງຊົງສັນຍາວ່າຈັ່ງໃດພີ່ນ້ອງ? ເຮົາຢູ່ກັບເຈົ້າທັງຫຼາຍທຸກໆວັນ ຈົນສິ້ນໂລກນີ້. ວ້າວ! ພັນທະກິດທີ່ເຮົາມີໂອກາດທີ່ໄດ້ຮັບໃຊ້ພຣະອົງ ເປັນພັນທະກິດທີ່ເຮົາບໍ່ໄດ້ເຮັດຢ່າງໂດດດ່ຽວ, ເພາະພຣະຄຣິດຊົງສັນຍາວ່າພຣະອົງຈະຢູ່ກັບເຮົາທັງຫຼາຍ, ໝາຍຄວາມວ່າສາວົກທັງຫຼາຍທີ່ຢູ່ໃນແຕ່ລະປະເທດທີ່ມີສ່ວນຮ່ວມໃນພັນທະກິດຂອງພຣະເຈົ້າ, ພຣະອົງຢູ່ກັບເຮົາທຸກຄົນ. ແລະ ພຣະຄຣິດນີ້ແຫຼະທີ່ໄດ້ເອົາຊະນະຄວາມຕາຍ ເປັນພຣະຄຣິດທີ່ຢູ່ກັບເຮົາໃນມື້ນີ້. ຄຳຖາມທີ່ເຮົາຄວນບໍ່ຖາມກໍຄື ເຮົາຈະເຊື່ອໃນການຟື້ນຄືນພຣະຊົນຂອງພຣະເຈົ້າຫຼືບໍ່? ແຕ່ເຮົາຄວນຖາມວ່າ ເຮົາຍັງດຳລົງຊີວິດ ແລະ ແບ່ງປັນການຟື້ນຄືນພຣະຊົນຂອງພຣະຄຣິດຫຼືຍັງ? ຜູ້ໃດແດ່ທີ່ຕ້ອງການໄດ້ຍິນເລື່ອງລາວການຟື້ນຄືນພຣະຊົນ ແລະ ຂ່າວປະເສີດຂອງພຣະເຈົ້າຈາກຊີວິດຂອງພີ່ນ້ອງ? ພຣະເຈົ້າກຳລັງເອີ້ນພີ່ນ້ອງໃຫ້ກ້າວຂາອອກດ້ວຍຄວາມເຊື່ອໄປແບ່ງປັນເລື່ອງລາວຂອງພຣະເຈົ້າໃຫ້ກັບໃຜ? ອຸໂມງນັ້ນໄດ້ຖືກປິດ, ແຕ່ພຣະຄຣິດຊົງສຳແດງໃຫ້ເຮົາເຫັນວ່າບໍ່ມີສິ່ງໃດທີ່ສາມາດກັກຂັງພຣະອົງໄດ້. ບໍ່ມີສິ່ງໃດທີ່ຈະເຮັດໃຫ້ລິດອຳນາດຂອງພຣະເຈົ້າຢຸດໄດ້. ອຸໂມງວ່າງເປົ່າ ເພາະພຣະຄຣິດຊົງເປັນຄືນມາຈາກຄວາມຕາຍ. ພຣະອົງຊົງພຣະຊົນຢູ່ ແລະ ພຣະມະຫາບັນຊາຂອງພຣະເຈົ້າກໍສະແດງໃຫ້ເຮົາເຫັນວ່າ ເມື່ອພຣະຄຣິດຊົງດຳລົງຢູ່, ບັນດາສາວົກທັງຫຼາຍຍັງມີຈຸດປະສົງທີ່ເຂົາຈະໃຊ້ຊີວິດຕໍ່ໄປ. ການຟື້ນຄືນພຣະຊົນຂອງພຣະຄຣິດນັ້ນໄດ້ປ່ຽນແປງທຸກຢ່າງ. ພຣະອົງບໍ່ໄດ້ຕາຍ, ແຕ່ພຣະອົງເປັນຄືນມາຈາກຄວາມຕາຍ. ພຣະອົງຊົງພຣະຊົນຢູ່ ແລະ ເພາະພຣະອົງຊົງພຣະຊົນຢູ່, ພວກເຮົາຈຶ່ງດຳລົງຊີວິດດ້ວຍຄວາມຫວັງ, ດ້ວຍລິດເດດ ແລະ ດ້ວຍພັນທະກິດທີ່ຂັບເຄື່ອນໄປຂ້າງໜ້າ. ໃຫ້ເຮົາຮ່ວມໃຈກັນອະທິຖານ. ພຣະບິດາເຈົ້າ, ພວກເຮົາຂອບຄຸນທີ່ພຣະອົງຊົງເຮັດໃຫ້ພຣະຄຣິດດຳລົງຢູ່. ຂອບຄຸນທີ່ອຸໂມງນັ້ນໄດ້ວ່າງເປົ່າ. ຂອບຄຸນທີ່ພຣະອົງໄດ້ຊົງເອົາຊະນະຄວາມບາບ ແລະ ຄວາມຕາຍ. ຂໍພຣະເຈົ້າໂຜດຊ່ວຍເຫຼືອພວກເຮົາທີ່ຈະດຳລົງຊີວິດໃນທຸກໆສະຖານະການໄປດ້ວຍການຊ່ວຍເຫຼືອທີ່ມາຈາກພຣະອົງ. ດຳລົງຊີວິດຢູ່ໃນລິດເດດອຳນາດຂອງການຟື້ນຄືນພຣະຊົນຂອງພຣະຄຣິດ. ຂໍພຣະອົງໂຜດເຈິມພວກເຮົາ ໃຫ້ຄວາມກ້າຫານທີ່ຈະເປັນພະຍານເລື່ອງລາວຂອງພຣະອົງ. ດ້ວຍລິດເດດອຳນາດຂອງພຣະວິນຍານບໍລິສຸດ ອົງຊົງສະຖິດຢູ່ໃນໂຕເຮົາ, ເຮົາສາມາດແບ່ງປັນໃຫ້ກັບຄົນອື່ນໄດ້ຕະຫຼອດໄປ. ລູກຈຶ່ງອະທິຖານຂອບຄຸນພຣະອົງໃນມື້ນີ້ ໃນພຣະນາມອັນຍິ່ງໃຫຍ່ຂອງອົງພຣະເຢຊູຄຣິດເຈົ້າ. ຂໍພຣະຄຸນຂອງອົງພຣະເຢຊູຄຣິດ, ຄວາມຮັກຂອງພຣະເຈົ້າ ແລະ ການສາມັກຄີທຳຂອງອົງພຣະວິນຍານບໍລິສຸດ ສະຖິດຢູ່ກັບພີ່ນ້ອງແຕ່ລະຄົນ. ຂໍພຣະເຈົ້າອວຍພອນ ແລະ ກະສຸກສັນວັນຄືນພຣະຊົນ ແລະ ມາສະເຫຼີມສະຫຼອງນຳກັນໃນວັນຄືນພຣະຊົນຂອງອົງພຣະເຢຊູຄຣິດ ແລະ ມາຮ່ວມອະທິຖານໃນຫ້ອງອະທິຖານຂອງພວກເຮົານຳກັນ. ຂໍພຣະເຈົ້າອວຍພອນ.